ສະບາຍດີທ່ານຜູ້ຊົມ, ເຮົາມາເບິ່ງກ່ຽວກັບການສຳພາດຂອງທາງ ວສລ ຫຼືວ່າວິທະຍຸກະຈາຍສຽງແຫ່ງຊາດລາວ ທີ່ເພິ່ນໄດ້ມີການສຳພາດ U17 ຫຼືວ່າທີມຊາດລາວ U17 ທີ່ວ່າໄດ້ໄປແຂ່ງຂັນຢູ່ທີ່ປະເທດອິນໂດເນເຊຍ ໃນລາຍການ ASEAN Boys U17 Championship 2026 ຫຼືວ່າ 2026 ທີ່ປະເທດອິນໂດເນເຊຍ. ລາວເຮົາມີຄວາມສາມາດກ້າວເຂົ້າຈົນຮອດຮອບຮອງຊະນະເລີດ ຫຼືວ່າຮອບສີ່ທີມສຸດທ້າຍ. ແລ້ວກ່ຽວກັບການສຳພາດໃນຄັ້ງນີ້ ເຮົາກໍຈະໄດ້ຮູ້ກ່ຽວກັບທຸກຢ່າງທີ່ທາງ ສຕລ ຫຼືວ່າສະຫະພັນບານເຕະແຫ່ງຊາດລາວ ໂດຍສະເພາະແມ່ນຄະນະຄູຝຶກ ສະຕາຟໂຄ້ຊ ອີ່ຫຍັງຕ່າງໆ ພ້ອມດ້ວຍລູກຫຼານນ້ອງໆ U17 ທີ່ວ່າກຽມຝຶກຊ້ອມເຂົ້າໄປແຂ່ງຂັນໃນຄັ້ງນີ້ ຈຸດປະສົງເປົ້າໝາຍຕ່າງໆ ແລ້ວສິ່ງທີ່ສຳຄັນ ມາຮອດຈຸດນີ້ລາວເຮົາປະສົບຜົນສຳເລັດຫຼືບໍ່? ເມື່ອເຈີກັບທີມທີ່ຍາກທີ່ສຸດ ທີມລາວເຮົາມີການກະກຽມຄືແນວໃດ? ເປັນຫຍັງລາວເຮົາຈຶ່ງຮອດຈຸດນີ້? ອະນາຄົດທີມຊາດລາວເຮົາຈະມີແຜນກະກຽມກ່ຽວກັບທີມຊາດຊຸດຕໍ່ໄປໃນຮູບແບບວິທີແນວໃດ? ສະນັ້ນ ຜູ້ທີ່ມີຄວາມສົນໃຈຢາກເປັນນັກກິລາເຕະບານທີມຊາດລາວ ຈົ່ງເບິ່ງຄລິບນີ້ ແລະກະຝຶກຝົນໃຫ້ດີ. ເຮົາມາເບິ່ງກ່ຽວກັບເລື່ອງການສຳພາດຂອງທາງວິທະຍຸກະຈາຍສຽງແຫ່ງຊາດກັບນ້ອງໆ U17 ຫຼືວ່າ U17 Boy ຂອງລາວເຮົາ ທີ່ໄປແຂ່ງຂັນຢູ່ທີ່ປະເທດອິນໂດເນເຊຍ. ມາເຮົາມາເບິ່ງນຳກັນເດີເຈົ້າທ່ານຜູ້ຊົມ. ຕ້ອງຂໍຂອບໃຈນຳທາງວິທະຍຸກະຈາຍສຽງແຫ່ງຊາດ ທີ່ໄດ້ມີການສຳພາດ U17 ໃນຄັ້ງນີ້. ເຊີນເລີຍເຈົ້າ. ລາວຈາກເລື່ອງຈິງກັບເຂົ້າສູ່ໃນ 30 ນາທີຫຼັງ. ສະບາຍດີໝົດທຸກຄົນເວີຍ. ສະບາຍດີກ່ອນ. ສະບາຍດີ ສະບາຍດີໝົດທຸກຄົນທີ່ສະຫຼະເວລາມາເຂົ້າຮ່ວມລາຍການລາວຈາກເລື່ອງຈິງມື້ນີ້. ອັນນີ້ຕາງໜ້າຈາກ U17 ທີ່ໄປແຂ່ງຂັນຢູ່ອິນໂດເນເຊຍໃນໄລຍະທີ່ຜ່ານມາ. ເຮົາໄດ້ເຂົ້າຮອບສີ່ທີມສຸດທ້າຍ ຖືວ່າເປັນຫຼາຍໆປີທີ່ຜ່ານມາທີ່ຍັງບໍ່ເຄີຍແຕະເຂົ້າໄປຮອບໃນຈັກເທື່ອ. ແມ່ນ. ມື້ນີ້ເພິ່ນສະຫຼະເວລາມາໃຫ້ທາງລາຍການພວກເຮົາສຳພາດ ຫຼັງຈາກທີ່ມາຮອດລາວມື້ຄືນນີ້ 10 ໂມງກາງຄືນ. ແມ່ນລະ. ເອົາ ໃຫ້ທາງນີ້ກ່ອນ ແນະນຳຕົວເອງກ່ອນ ແນະນຳຊື່ ນາມສະກຸນ ມາຈາກສະໂມສອນໃດ? ສະບາຍດີ, ຂ້າພະເຈົ້າຊື່ທ້າວ ບຸນປະເສີດ ແສງສະຫວ່າງ ມາຈາກສະໂມສອນສະຫວັນນະເຂດ. ສະບາຍດີ, ນ້ອງຊື່ວ່າ ພຸດພະໄຕ ໃຈທາງສີ ມາຈາກສະໂມສອນບານເຕະຊ້າງນ້ອຍ. ເຈົ້າ. ສະບາຍດີ, ນ້ອງມີຊື່ວ່າ ທ້າວ ສານຄຳ ທະວີທຸງ ມາຈາກແຂວງຈຳປາສັກ ທີ່ເຕະໃຫ້ສະໂມສອນ TB ບໍ່ແກ້ວ. ເຈົ້າ. ສະບາຍດີ, ນ້ອງຊື່ ສະຫວັນໄຊ ບຸນລາຊະວົງ ມາຈາກສະໂມສອນສະຫວັນນະເຂດ. ເຈົ້າ, ທາງໃດເດ ນ້ອງຫຍັງ? ນ້ອງຫຍັງ? ກະສະບາຍດີ, ຂ້າພະເຈົ້າ ສອນວິໄລ ສີຫາວົງ ແລ້ວກະເປັນຜູ້ຊ່ວຍຄູຝຶກຂອງທີມຊາດລາວ U17 ໃນຄັ້ງນີ້. ເຈົ້າ, ຜູ້ຊ່ວຍຄູຝຶກນຳທີມມາທາງລາຍການຂອງພວກເຮົາ. ຫຼາຍຄົນທີ່ເຂົ້າມາທາງລາຍການພວກເຮົາ ຝາກເປັນກຳລັງໃຈໃຫ້ນ້ອງໆເດີ ທີ່ເຂົ້າຮ່ວມທາງລາຍການພວກເຮົານີ້ ສາມາດກົດໄລກົດແຊ ແລ້ວກະປະກອບຄຳຄິດຄຳເຫັນດ້ວຍຄວາມທີ່ສ້າງສັນ. ຫຼັງຈາກທີ່ພວກເຮົາໄດ້ໃຫ້ແນະນຳຕົວເອງເປັນທີ່ຮຽບຮ້ອຍແລ້ວ ຢາກໃຫ້ໂຄ້ຊຕອງເວົ້າໃຫ້ຟັງໜ້ອຍໜຶ່ງວ່າ ການໄປແຂ່ງຂັນໃນຄັ້ງນີ້ ສະພາບຂອງການແຂ່ງຂັນຂອງພວກເຮົາໂດຍຫຍໍ້ນີ້ເປັນຄືແນວໃດແດ່ເຈົ້າ? ກະເວົ້າເບື້ອງຕົ້ນແລ້ວເນາະ ເຮົາຢູ່ໃນກຸ່ມ B ເນາະ ປະກອບດ້ວຍໄທ, ມຽນມາ, ຟີລິບປິນ, ລາວ. ກະແນ່ນອນວ່າຂ້າພະເຈົ້າກ້າເວົ້າໄດ້ເລີຍວ່າ ເຮົາຍັງເປັນຮອງທັງສາມປະເທດເລີຍ. ເຈົ້າ. ເພາະວ່າເວົ້າຫຼາຍໆສິ່ງຫຼາຍໆຢ່າງເນາະ. ສະນັ້ນແລ້ວກະໄປລາຍການນີ້ກະບອກນ້ອງໆວ່າ ເຮົາໄປສູ້ເນາະ ເຮົາຮູ້ວ່າຫົນທາງມັນຊິຍາກສ່ຳໃດ ເຮົາກະບໍ່ໄດ້ຄິດວ່າເຮົາຊິໄດ້ເຂົ້າຮອບ ເພາະວ່າມັນໃນກຸ່ມເຮົາກະບໍ່ຕ່າງຈາກກຸ່ມ A ເນາະ ຄືວ່າເປັນກຸ່ມທີ່ແຂງແກ່ງທີ່ສຸດ. ສະນັ້ນກະເລີຍວ່າບອກນ້ອງໃຫ້ໄປໃນງານນີ້ ໃຫ້ໄປສູ້ ໃຫ້ແບບວ່າເຮັດຈັ່ງໃດກະໄດ້ ໃຫ້ປະເທດເຮົານີ້ ເວລາເຕະເຂົ້າໃຫ້ມີປະສິດທິພາບ ໃຫ້ສູ້ເຂົາໄດ້. ແມ່ນໄດ້ບອກຈັ່ງຊັ້ນແມ່ນບໍ່? ແມ່ນ. ແລ້ວການວາງເກມຕ່າງໆໃນຮອບການແຂ່ງຂັນໃນກຸ່ມ B ເນາະ ພົບກັບມຽນມາ, ພົບກັບຟີລິບປິນ, ພົບກັບໄທນີ້ນະ ກະເປັນຄູ່ຕໍ່ສູ້ທີ່ເໜືອກວ່າ ທີ່ແຂງກວ່າ, ແຕ່ວ່າຈຸດແຂງຂອງເຮົານີ້ມັນແມ່ນອີ່ຫຍັງໃນການໄປແຂ່ງຂັນໃນຊຸດນີ້ ເນາະ? ຈຸດແຂງເນາະ ຂ້າພະເຈົ້າກ້າເວົ້າເລີຍວ່າ ໜຶ່ງແມ່ນຄວາມສາມັກຄີເນາະ. ຄັນທຽບນັກເຕະເນາະ ໂຕຕໍ່ໂຕນີ້ ເຮົາປະສິດທິພາບເຮົາບໍ່ສູ້ເຂົາ. ຄືຢ່າງພະມ້ານີ້ ພະມ້ານີ້ເອົາຊຸດ AFC ມາເລີຍ ກະຄືເຂົາໄດ້ເຂົ້າຮອບສຸດທ້າຍ ທີ່ເຂົາຈະເຕະໃນເດືອນຂ້າງໜ້ານີ້ເນາະ. ສະນັ້ນແລ້ວພະມ້ານີ້ ຂ້າພະເຈົ້າຄິດວ່າເປັນທີມໜຶ່ງທີ່ແຂງແກ່ງທີ່ສຸດໃນກຸ່ມ. ເຮົາກະພະຍາຍາມບອກນ້ອງໆວ່າ ເຮົາບອກນ້ອງຫຼາຍໆວ່າ ເຮົາຮູ້ວ່າເຂົາແຂງແກ່ງ ເຮົາຊິເຮັດຈັ່ງໃດໃຫ້ທີມເຮົານີ້ສູ້ເຂົາໄດ້ປະສິດທິພາບ. ກະແນ່ນອນບອກນ້ອງວ່າ ເຮົາໄປເທື່ອນີ້ ເຮົາບໍ່ໄດ້ໄປຕັ້ງຮັບ ເຮົາໄປສູ້ ຮັບແດນກາງແລ້ວໂຕ້ກັບເນາະ. ຄືນັດເຈີພະມ້ານີ້ແຕ້ມໜຶ່ງ ຖືວ່າດີພໍສົມຄວນ ເພາະເຮົາຮູ້ແລ້ວສັກກະຍະພາບຂອງ ທີມເຮົາກັບທີມເຂົາມັນແຕກຕ່າງກັນ. ແຕ່ສິ່ງທີ່ເຮັດໃຫ້ເຮົາສະເໝີພະມ້າໄດ້ໃນນັດນັ້ນ ກໍຄືຍ້ອນໃຈທີ່ເຮັດເພື່ອປະເທດຊາດ. ຂ້າພະເຈົ້າຄິດວ່າອັນນີ້ສຳຄັນທີ່ສຸດ ແລ້ວກໍຄວາມສາມັກຄີ. ຄືຂ້າພະເຈົ້າເວົ້າວ່າ ໃນທີມເຮົານີ້ມັນບໍ່ໄດ້ມີໃຜເປັນຊຸບເປີສະຕາເດ້. ທຸກຄົນນີ້ແມ່ນເທົ່າທຽມກັນເບິດ ພຽງແຕ່ວ່າໃຜຊິມີໂອກາດ ໃຜຊິມີໂອກາດໄດ້ລົງໄປຫຼິ້ນ ໃຜຊິມີໂອກາດໄດ້ເຂົ້າເຮັດຕາມແທັກຕິກທີ່ຄູຝຶກໄດ້ວາງໄວ້. ເຈົ້າ ຢູ່ຂ້າງຂ້າພະເຈົ້ານີ້ ອ້າຍເນາະ ອ້າຍນີ້ເວົ້າໃຫ້ຟັງໜ້ອຍໜຶ່ງວ່າ ມີນັດໃດທີ່ເຮົາຮູ້ສຶກວ່າໃນກຸ່ມ B ເນາະ ເຮົາແຂ່ງຂັນທຳອິດນີ້ນະ ເຮົາມີຄວາມກັງວົນ ມີຄວາມຢ້ານກົວຈັ່ງໃດໃນການແຂ່ງຂັນ? ນັດເຈີໄທເນາະ ເພາະວ່າແຣງກິງເຂົາຊິດີກວ່າແຣງກິງລາວເຮົາ ມັນເຮັດໃຫ້ຄວາມກົດດັນມັນຊິຕົກໄປຜ່ານເຂົາຫຼາຍກວ່າ. ແຕ່ວ່າເຮົາກໍແຂ່ງຂັນກັບອັນນ່າ ມຽນມາ ຟີລິບປິນມາກ່ອນ ແລ້ວກໍພົບໄທ ແມ່ນ ສຸດທ້າຍແມ່ນບໍ່? ແມ່ນ. ແຕ່ວ່າເຂົາແຣງກິງດີກວ່າ ແຕ່ວ່າເຮົາຍ້ອນໃຈ ຍ້ອນທີມແນວໃດ ຈຶ່ງວ່າສາມາດຂ້າມຜ່ານຈຸດນັ້ນໄດ້? ໄຕເວົ້າໃຫ້ຟັງໜ້ອຍໜຶ່ງແດ່. ກະຍ້ອນພວກເຮົາກະຄວາມສາມັກຄີ ພວກເຮົາກະຊ່ວຍກັນຫຼິ້ນເນາະ ເພື່ອປະເທດຊາດຂອງພວກເຮົາ ແລ້ວກະເປັນຈຸດດີຂອງພວກເຮົາເນາະ ທີ່ສາມາດຫຼິ້ນໄດ້ ແລ້ວກະສາມາດເກັບ 3 ແຕ້ມ ແລ້ວກະເຂົ້າຮອບສີ່ໂດຍອັດຕະໂນມັດເລີຍ. ເພາະວ່າພວກເຮົາຮູ້ວ່າພວກເຮົາເປັນຮອງທຸກທີມຢູ່ແລ້ວ ເພາະເນື່ອງຈາກວ່າພວກເຮົາໄປເພື່ອເປົ້າໝາຍຫຼັກ ກະໂຄ້ດເພິ່ນກະບອກວ່າໄປເພື່ອເຂົ້າຮອບສີ່ທີມ. ໂດຍ ເປົ້າໝາຍຕັ້ງໄວ້ຄືຢາກໃຫ້ເຂົ້າຮອບສີ່ທີມເນາະ. ເອົາ ແຊມນີ້ເປັນຈັ່ງໃດລູກ? ຢູ່ທາງຫຼັງນີ້ເວົ້າແຮງໆໜ້ອຍໜຶ່ງເດີ ເພື່ອໃຫ້ຫຼາຍໆຄົນໄດ້ເຂົ້າໃຈນຳກັນ. ຢູ່ທາງເປັນຈາກຈຳປາສັກເຈົ້າ ໄປແຂ່ງຂັນຫັ້ນນະ ເຮົາຮູ້ສຶກວ່າມີຄວາມກັງວົນແນວໃດແດ່ໃນຮອບ B ກຸ່ມ B? ກະມີຄວາມກົດດັນເນາະ ເພາະວ່າທີມເຮົາຮູ້ວ່າເຮົາເປັນຮອງເຂົາ ແລ້ວເຮົາກະຕ້ອງແບບສູ້ສຸດຄວາມສາມາດນີ້ເນາະ ເພື່ອໃຫ້ເອົາໄຊຊະນະ. ທາງນັ້ນເດເປັນຈັ່ງໃດໂຈ້? ພວກເຮົາກະມີຄວາມກົດດັນສູງເນາະ. ເກມເປັນເກມທີ່ຍາກເລີຍ ນັດທີ່ເຈີໄທ ເປັນເກມທີ່ຍາກ ແຕ່ພວກເຮົາກະສາມາດເຮັດໄດ້ ຍ້ອນຄວາມສາມັກຄີຂອງພວກເຮົາ ແລະ ແທັກຕິກຂອງໂຄ້ດ. ເຄີຍຄິດບໍ່ວ່າຢູ່ໃນກຸ່ມ B ເຮົາຊິໄດ້ເປັນ ເຂົາເອີ້ນວ່າເປັນຈ່າຝູງເນາະ ໃນການແຂ່ງຂັນໃນກຸ່ມ B ນີ້ ເຄີຍຄິດມາກ່ອນບໍ່? ເຄີຍຄິດ. ເຄີຍຄິດແມ່ນບໍ່? ເຮົາກໍຕັ້ງຄວາມຫວັງໄວ້ຢູ່ແລ້ວ. ທາງນັ້ນເດ ໄຕເດ? ກະຕັ້ງຄວາມຫວັງໄວ້ເນາະ ເພື່ອຢາກໄດ້ແຊ້ມກຸ່ມ ເພາະວ່າຄວາມຝັນເຮົາກະຢາກໄດ້ເຂົ້າຮອບສີ່ ແລ້ວກະຈຸດປະສົງຫຼັກໄປກະຢາກເຂົ້າຮອບສີ່ ແລ້ວກະຢາກໄດ້ເຂົ້າຮອບຊິງເນາະ ແຕ່ພວກເຮົາບໍ່ສາມາດເຮັດໄດ້. ເຈົ້າ ຖືວ່າເຮົາຫັ້ນນະ ເວົ້າໄດ້ ເຮັດໄດ້ ໃນຮອບທີ່ພວກເຮົາຢູ່ໃນກຸ່ມ B ນີ້ ຖືວ່າເຮົາສາມາດພັງກຳແພງ ໃນຫຼາຍປີທີ່ຜ່ານມາ ພວກເຮົາຕົກແຕ່ວ່າ ໄປເອົາແຕ່ປະສົບການ ໄປແຕ່ຮຽນຮູ້ ແຕ່ວ່າເທື່ອນີ້ໂຄ້ດຕອງ ຫຼັກໆແລ້ວແມ່ນຍ້ອນອັນໃດ ເຮົາຈຶ່ງວ່າຂ້າມຜ່ານຈຸດທີ່ມັນຫຼໍ່ແຫຼມແດ່ ຈຸດທີ່ມັນເປັນວ່າພິກຂຶ້ນມາແດ່ຈັ່ງຊີ້ນະ? ກະຄັນຊິວ່າກະຄົບຮອບໃນຫຼາຍປີ ເກືອບ 15 ປີ. ເຈົ້າ. ເຂົ້າລ່າສຸດແມ່ນປີຂ້າພະເຈົ້າເປັນນັກເຕະ. ແມ່ນ ເຄີຍເຫັນສຳພາດຂອງໂຄ້ດຕອງເວົ້າຢູ່. ແມ່ນ ກະການເຮົາໄປໃນຄັ້ງນີ້ກະເຊື່ອໄດ້ວ່າມັນມີຫຼາຍອົງປະກອບທີ່ເຮົາເລີ່ມພັດທະນາ ຄືຢ່າງສະຫະພັນບານເຕະແຫ່ງຊາດລາວ ເຈົ້າ ປັດຈຸບັນນີ້ເພິ່ນກະເອົາໃຈໃສ່ໃນເລື່ອງເບິ່ງພັດທະນາເລື່ອງເດັກນ້ອຍເນາະ ເພິ່ນກະມີໂອກາດໄດ້ ຄືຂ້າພະເຈົ້າວ່າ ຕອນປັດຈຸບັນນີ້ຄືເຮົາບໍ່ແມ່ນຊິຢູ່ແຕ່ໃນນະຄອນຫຼວງ ເຮົາຕິດທີມຊາດ ດຽວນີ້ເພິ່ນເປີດກວ້າງເນາະ ເພາະວ່າມັນມີລາຍການໂຄງການ FIFA Talent ທີ່ເພິ່ນເຮັດກັບສະຫະພັນ ເຮັດກັບໂຄງການ FIFA ນີ້ ເຈົ້າ ຄວາມໝາຍວ່າຊອກຫານັກເຕະຊ້າງເຜືອກ ນັກເຕະທີ່ມີພອນສະຫວັນ ບໍ່ວ່າເຈົ້າຊິຢູ່ພູຢູ່ເຂົາຫຍັງກະຢ່າເນາະ ເພິ່ນກະຊິໃຫ້ມີໂອກາດເນາະ. ຕໍ່ໄປເພິ່ນແຮ່ງຊິເປີດກວ້າງ ແລ້ວຊິໃຫ້ແຕ່ລະແຂວງ ແຕ່ລະແຂວງມີໂອກາດໄດ້ມາຄັດເລືອກທີມຊາດ. ອັນນີ້ຂ້າພະເຈົ້າຄິດວ່ານີ້ກະເປັນຈຸດໜຶ່ງທີ່ເຮັດໃຫ້ນ້ອງໆໃນປະເທດເຮົານີ້ເລີ່ມຫັນມາເບິ່ງ ຫັນມາຫຼິ້ນກິລາບານເຕະເນາະ. ເຈົ້າ ຄືນ້ອງໆກະຊິມາຈາກຕ່າງແຂວງແດ່ ເວົ້າເລື່ອງການຝຶກຊ້ອມນີ້ ຢາກເວົ້າໃຫ້ຟັງໜ້ອຍໜຶ່ງ ຢາກໃຫ້ທາງບັນດາລູກຫຼານນີ້ເວົ້າໃຫ້ຟັງໜ້ອຍໜຶ່ງວ່າ ເຮົາໄດ້ຝຶກຊ້ອມໜັກໜ່ວງຄືແນວໃດແດ່ ເພາະວ່າມັນກະຊິມີແຕ່ລະແມັດເນາະ ໃນແຕ່ລະນັດທີ່ເຮົາເຂົ້າໄປແຂ່ງຂັນຫັ້ນນະ ມັນກະຊິມີໄດ້ແດ່ ເສຍແດ່ ມັນກະຊິມີນ້ຳຫູນ້ຳຕາແດ່ຈັ່ງຊີ້ນະ ແຕ່ວ່າສິ່ງທີ່ເຮົາພາກພູມໃຈທີ່ສຸດໃນການໄປແຂ່ງຂັນໃນຄັ້ງນີ້ ຢາກໃຫ້ແຕ່ລະຄົນເວົ້າເຖິງຄວາມພາກພູມໃຈຂອງຕົວເອງທີ່ໄດ້ປະກອບສ່ວນ ລົບລ້າງກ່ຽວກັບມົນທິນຕ່າງໆ ຫຼືວ່າມົນອາຖັນຕ່າງໆ ທີ່ພວກເຮົາເຄີຍຕັ້ງກັນວ່າ ໂອ້ຍ ເຮົາເຮັດບໍ່ໄດ້ ແຕ່ວ່າສຸດທ້າຍເຮົາເຮັດໄດ້. ເອົາ ເລີ່ມຈາກທາງຫຼັງກ່ອນເນາະ. ຄວາມພາກພູມໃຈ. ຄວາມພາກພູມໃຈຂອງພວກເຮົາກໍຄື ເຮົາເຮັດຕາມເປົ້າໝາຍທີ່ເຮົາວາງໄວ້. ຝຶກຕົວເອງໜັກບໍ່? ກະໜັກ. ໄຫ້ບໍ່? ເຄີຍໄຫ້ບໍ່? ເຄີຍ. ເຄີຍໄຫ້. ໂອ້ ເວົ້າບໍ່ຄ່ອຍເກັ່ງປານໃດ. ເອົາ ແຊມ ເວົ້າລູກ ຈັ່ງໃດ? ພາກພູມໃຈຈັ່ງໃດໃນການເຂົ້າຮ່ວມການແຂ່ງຂັນໃນຄັ້ງນີ້? ກະມີຄວາມພາກພູມໃຈຫຼາຍເນາະ ເພາະວ່າໂຄ້ດເຮົາຕັ້ງເປົ້າໝາຍໄວ້ ແລ້ວເຮົາສາມາດເຮັດໄດ້. ແລ້ວກະອີກຢ່າງການຝຶກຊ້ອມເຮົາກະກ່ອນຊິໄປກະມັນໜັກ ໜັກແຮງເນາະ. ອ້າຍນ້ອງທຸກຄົນແບບສູ້ສຸດໃຈນະຕອນຊ້ອມ. ເຕັມທີ່ກັບການຊ້ອມທຸກແມັດ ທຸກເວລາ. ເຈົ້າ ອ້າຍເດ ເປັນຈັ່ງໃດ? ຄືທີ່ເຊມເວົ້າແຫຼະ ເຮົາໄດ້ໂຟກັສໃນແຕ່ລະຈຸດ ແຕ່ລະຈຸດໃນທີ່ມື້ທີ່ເຮົາຊ້ອມ ຊ້ອມໜັກ. ໄຕ ເປັນຈັ່ງໃດລູກ? ຄວາມພາກພູມໃຈກໍຄືການໄດ້ລົງໄປຫຼິ້ນເພື່ອປະເທດຊາດແຕ່ລະນັດ ແລ້ວກະຢາກຍິງປະຕູຫຼາຍ ເພື່ອຢາກໃຫ້ປະເທດຊາດເຮົາເກັບ 3 ແຕ້ມ ແລະ ຊະນະແຕ່ລະນັດໄປໄດ້. ເຈົ້າ ພວກເຮົາຈະຂໍອະນຸຍາດພັກກັນຈັກໜ້ອຍໜຶ່ງກ່ອນ ໃຫ້ລູກຫຼານເຮົານີ້ເຊົາຫາຍຕື່ນເຕັ້ນໜ້ອຍໜຶ່ງ ເພາະວ່າຫຼາຍຄົນນີ້ຍັງມີຄວາມຕື່ນເຕັ້ນຢູ່. ເພິ່ນບອກວ່າລົງເຕະບານຍັງບໍ່ຕື່ນເຕັ້ນເທົ່າມາລາຍການ. ເອົາ ຂໍໃຫ້ພັກກັນກ່ອນ. ຈິງໆ ກັບເຂົ້າສູ່ໄລຍະສຳພາດທ້າຍໆແລ້ວ ທ່ານຜູ້ຊົມ ທ່ານຜູ້ຟັງ, ຖືວ່າເປັນອີກປະສົບການໜຶ່ງສຳລັບນ້ອງໆໄປແຂ່ງຂັນໃນຄັ້ງນີ້. ຫຼັງຈາກທີ່ຢູ່ກຸ່ມ B ທີ່ພວກເຮົາຊະນະແລ້ວ, ບັດນີ້ເຂົ້າມາສູ່ການແຂ່ງຂັນທີ່ດຸເດືອດຂຶ້ນກວ່າເກົ່າ ກໍຄືຮອບສີ່ທີມສຸດທ້າຍ ກໍຄືເຮົາຈະໄດ້ພົບກັບທັງມາເລແດ່ ແລ້ວກໍພົບກັບທັງອົດສະຕາລີ. ອັນນີ້ຖືວ່າເປັນບົດຮຽນອັນຍິ່ງໃຫຍ່ຂອງເຮົາກໍວ່າກັນໄດ້ ທັງຄູຝຶກເອງ ທັງນັກກິລາເອງ. ດັ່ງນັ້ນ ເກມການແຂ່ງຂັນ ເກມການຫຼິ້ນພວກເຮົາ ຖືວ່າເຮົາໄດ້ມີການວາງຈັ່ງໃດແດ່ ໂຄ້ດຕອງ ໃນການພົບກັບມາເລ ພົບກັບອົດສະຕາລີຈັ່ງຊີ້? ເນາະ ກ່ອນເຮົາກໍນັດຮອບສີ່ທີມ ເຮົາເຈີມາເລເຊຍເນາະ ເຮົາກໍນັດນັ້ນ ເຮົາກໍໄດ້ວາງແຜນທີ່ດີເລີຍແຫຼະ ເພາະວ່າເຮົາກໍຮູ້ວ່າມາເລເຊຍຫຼິ້ນມາສະໄຕແບບໃດ ເຮົາຮູ້ເນາະ. ໃນມື້ນັ້ນເຮົາກໍບອກວ່າເຮົາຈະໄປສູ້ຢ່າງດຽວເນາະ ເຮົາບໍ່ຮັບ ຄືຂ້າພະເຈົ້າກໍບອກກັບນ້ອງໆວ່າສະໄຕຂອງອ້າຍມັນບໍ່ແມ່ນເກມຮັບເນາະ ເຮົາກໍຕ້ອງສູ້ແດ່ເນາະ. ນັດເຈີມາເລມັນພາດແຕ່ໜ້ອຍໜຶ່ງ ກໍຄືເນາະ ໃນນາທີ 3 ເຮົາໄດ້ບັດແດງ ໄດ້ເສຍຈຸດໂທດເນາະ. ຂ້າພະເຈົ້າຄິດວ່າໃນຈຸດນັ້ນມັນບໍ່ສົມຄວນທີ່ຈະໄດ້ເນາະ ເພາະວ່າມັນເປັນໂມເມັນຕັມທີ່ໃຫ້ທຸກຢ່າງປ່ຽນເບິດເລີຍເນາະ. ກໍລອງຄິດວ່າ ຫາກະເຕະໄດ້ 3 ນາທີແລ້ວ ເຮົາມາໄດ້ໃບແດງ ແລ້ວເຮົາເສຍຈຸດໂທດອີກເນາະ ທຸກຢ່າງມັນກໍຕ້ອງໄດ້ປ່ຽນໄປເບິດເນາະ. ສະນັ້ນແລ້ວ ໃນນັດນັ້ນນະ ຂ້າພະເຈົ້າເສຍດາຍເນາະ ທີ່ເຮົາບໍ່ໄດ້ສູ້ເຕັມທີ່ເນາະ. ຂ້າພະເຈົ້າຄິດວ່າຄັນເຮົາສູ້ເຕັມທີ່ນະ ເສຍກໍຢ່າ ແຕ່ມື້ນັ້ນເຮົາບໍ່ໄດ້ສູ້ເຕັມທີ່ ກໍເລີຍເຮັດໃຫ້ເຮົາເສຍດາຍນັດນັ້ນ ເສຍດາຍທີ່ສຸດໃນຮອບສີ່ທີມຫັ້ນ. ແລ້ວກໍນັດເຈີອອສເຕຣເລຍກໍ ເຮົາຮູ້ຢູ່ແລ້ວວ່າສັກກະຍະພາບຂອງນ້ອງໆເຮົານີ້ສູ້ເຂົາຍາກເນາະ. ຂ້າພະເຈົ້າກໍໄດ້ປຸກລະດົມກ່ອນຊິລົງແຂ່ງຂັນກັບນ້ອງໆວ່າ ແນ່ນອນວ່າອອສເຕຣເລຍເນາະ ທີມໃຫຍ່ເຂົາໄປບານໂລກລະເນາະ ທີມນ້ອຍເຂົາກໍບໍ່ທຳມະດາ. ສະນັ້ນແຫຼະ ເຮົາຊິມາຄິດຕັ້ງແຕ່ແບບໄປເຕະຍາມໃດກໍຕັ້ງຮັບ ຕັ້ງຮັບຢ່າງດຽວ ມັນກໍເບິ່ງຄືແບບບໍ່ນັ້ນເນາະ. ກໍເລີຍບອກນ້ອງໆວ່າ ໃນນັດນີ້ບໍ່ຕ້ອງໄປສົນວ່າສະກໍທີ່ເຮົາທີ່ຖືກນຳຈັກລູກກໍຢ່າ ໃຫ້ເຈົ້າລົງໄປກ້າຫຼິ້ນ ກ້າສູ້. ຖ້າເຮົາບໍ່ກ້າສູ້ ເຮົາກໍບໍ່ເຫັນຄວາມແຕກຕ່າງ. ເຮົາໄດ້ຮູ້ວ່າ ໂອ້ ເວລາເຮົາສູ້ກັບທີມລະດັບທີ່ດີກວ່າເຮົາ ແລ້ວເຮົາຮູ້ໄດ້ວ່າສະມັດຕະພາບວ່າ ໂອ້ ໃນເທື່ອໜ້າ ຖ້າເຮົາຢາກເຈີພວກນີ້ ເຮົາຕ້ອງເຮັດແນວໃດ. ສະນັ້ນວ່າ ຂ້າພະເຈົ້າເນາະ ນ້ອງເອງກໍບອກໃຫ້ນ້ອງນັກກິລາໄປສູ້ໂລດເນາະ. ກໍເຫັນໄດ້ມື້ນັ້ນເຮົາກໍສູ້ ຖືວ່າມີໂອກາດເນາະ ເຈົ້າ ເກືອບຍິງປະຕູໄດ້ຫຼາຍໜ່ວຍ ແຕ່ເຮົາຈົບສະກໍບໍ່ໄດ້ເນາະ. ສະນັ້ນແລ້ວ ໃນເຈີອອສເຕຣເລຍນີ້ກໍບອກນ້ອງໆວ່າ ນີ້ແຫຼະບົດຮຽນນ້ອງ ເຈົ້າຮູ້ເລີຍວ່າ ເຮົາຢາກໄປສູ່ລະດັບເອເຊຍ ເຮົາຕ້ອງກຽມພ້ອມສ່ຳໃດ ເຮົາຢາກສູ່ລະດັບອາຊຽນ ເຮົາຕ້ອງກຽມພ້ອມສ່ຳໃດ. ສະນັ້ນແລ້ວ ນ້ອງໆກໍຈະໄດ້ເຫັນແລ້ວວ່າ ການເຈີລະດັບທີມຊັ້ນນຳ ທີມທີ່ໄປບານໂລກແລ້ວ ມັນບໍ່ແມ່ນເລື່ອງງ່າຍ. ເຈົ້າ ເຈົ້າ ແນ່ນອນ ການແຂ່ງຂັນໂຕນີ້ຈະເປັນໜ້າປະຫວັດສາດໃຫ້ກັບບັນດານ້ອງໆ ໂດຍສະເພາະແມ່ນ U17 ໃນຮຸ່ນນີ້ທີ່ສາມາດເຂົ້າໄປສູ່ຮອບສີ່ທີມສຸດທ້າຍໃນການແຂ່ງຂັນອາຊຽນ. ຫຼາຍຄົນກໍຄິດວ່າ ເອ ເຮົາໂຕນ້ອຍໆໜຶ່ງ ເປັນອີ່ຫຍັງຈິດໃຈເຮົາຄືເຂັ້ມແຂງແທ້ ແລະ ການບຸກບືນ ການຝຶກຊ້ອມຂອງເຮົາ ຄິດວ່າເຮົາແຂ່ງຂັນກັບມາເລ ກັບອົດສະຕາລີຊີ້ນະ ຂໍໃຫ້ຖອດບົດຮຽນອອກມາວ່າເຮົານີ້ໄດ້ຈຸດໃດ ຈຸດແຂງເຮົາ ແລະ ຈຸດອ່ອນຂອງເຮົາເດ ເຮົາຈະປັບປຸງແນວໃດແດ່? ອ້າຍ ຄືເຮົາໄດ້ຈຸດແຂງແບບທາງສະພາບຈິດໃຈ ທີ່ແບບເຮົາ ເຮົາຍັງວ່າກ້າຫຼິ້ນ ກ້າສ່ຽງ ໃນຫຼາຍໆ ແບບ ຫຼາຍຮູບແບບ. ເຈົ້າ ກໍຄືອ້າຍເຮັດຈັ່ງໃດແດ່ ກ່ຽວກັບມີກົນລະຍຸດບໍ່ ຫຼືວ່າມີຍຸດທະສາດຂອງຕົວເອງແນວໃດ ມີແທັກຕິກແນວໃດໃນການແຂ່ງຂັນຫຼິ້ນ? ກໍຕາມທີ່ແບບໂຄ້ດສອນມາ ເຮົາໃສ່ ເອົາລົງໄປເກັບກຳຂໍ້ມູນທີ່ໂຄ້ດໃຫ້ ເອົາລົງໄປໃສ່ໃນເດີ່ນ ໃຫ້ມັນໄດ້ຫຼາຍທີ່ສຸດ. ແລ້ວຈຸດທີ່ຍັງອ່ອນຂອງເຮົາຢູ່ເດ ຍັງຈຸດໃດ? ໃຈເຮົາ. ໃຈເຮົາຫຍັງ? ໃຈເຮົາຍັງບໍ່ແຂງພໍບໍ່ ຫຼືວ່າຈັ່ງໃດ? ຢ່າຍອມແພ້. ໃຈເຮົາແມ່ນບໍ່? ແລ້ວເຮົາຊິຄິດວ່າເຮົາຊິເຮັດຈັ່ງໃດໃຫ້ມັນດີຕໍ່ໜ້ານີ້? ຊິປັບປຸງຕົວເອງຈັ່ງໃດໃຫ້ມັນດີຕໍ່ໜ້າ? ໝັ່ນຊ້ອມບໍ່? ຕ້ອງພັດທະນາຕົວເອງ. ຕ້ອງພັດທະນາຈັ່ງໃດແດ່? ຕ້ອງພັດທະນາຕົວເອງ ກ້າເຮັດສິ່ງໃໝ່ ໆ. ເຈົ້າ ອ້າວ ທາງໄຕເດ ເປັນຈັ່ງໃດ? ຈຸດແຂງຂອງເຮົາເປັນແນວໃດແດ່ໃນການຫຼິ້ນກິລາໃນຊຸດນີ້ ແລ້ວກະຈຸດອ່ອນເຮົາທີ່ຈະປັບປຸງຕໍ່ໜ້າ? ຈຸດແຂງຂອງພວກເຮົາໃນລາຍການນີ້ກໍຄືອ້າຍໄດ້ເວົ້າມາເນາະ ກໍຄືສະພາບທາງດ້ານຈິດໃຈເນາະ ພວກເຮົາເຖິງໂມເມັນຕັມເກມມັນຊິປ່ຽນເນາະ ພວກເຮົາກໍສູ້ເພື່ອປະເທດຊາດເນາະ ແລ້ວກໍເພື່ອອະນາຄົດຂອງຕົວເອງເນາະ ເພາະວ່າເນື່ອງຈາກວ່າເກມພວກເຮົາໂມເມັນຕັມມັນປ່ຽນ ກໍຄືເຮົາເສຍບັດແດງໃນ 3 ນາທີແລກເນາະ ກະເຮົາເຫຼືອ 10 ຄົນໄປສູ້ 11 ຄົນ ມັນກະເປັນໄປໄດ້ຍາກ ແຕ່ພວກເຮົາກະສູ້ສຸດຄວາມສາມາດແລ້ວ ທີ່ພວກເຮົາຊິສາມາດເຮັດໄດ້ ເຈົ້າ ໃນນັດນັ້ນ. ຈຸດອ່ອນຂອງຕົວເອງທີ່ຈະປັບປຸງໃນຕໍ່ໜ້າ? ຈຸດອ່ອນຂອງຕົວເອງກະຢາກໃຫ້ພັດທະນາຕົວເອງຂຶ້ນໄປໄດ້ຫຼາຍກວ່ານີ້ເນາະ ເອົາໃຈໃສ່ໝັ່ນຝຶກຊ້ອມໃຫ້ຫຼາຍກວ່ານີ້ ແລ້ວກະພັດທະນາຕົວເອງຂຶ້ນໄປຢູ່ເລື້ອຍໆເນາະ. ເຈົ້າ ແຊມເດ ເປັນຈັ່ງໃດລູກ? ກໍຄືອ້າຍກໍໄດ້ໄຕເວົ້ານີ້ເນາະ ສ່ວນຫຼາຍເຮົາກໍເປັນເລື່ອງໃຈເນາະ ໃຈຂອງພວກເຮົາກໍຊິວ່າຈັ່ງໃດກໍເນາະ ມັນເປັນແບບ ຖ້າເຮົາໄປເຫັນຄ້າຍໆແບບຄືຈຸດອ່ອນເຮົານີ້ ບາງຄົນນີ້ ຄົນໃໝ່ໆຈັ່ງຊີ້ ແບບເຂົາບໍ່ເຄີຍໄປເຕະ ແລ້ວເຂົາໄປເຫັນຄົນໂຕໃຫຍ່ກວ່າ ແລ້ວເຂົາຢ້ານ ແບບຢ້ານຄົນທີ່ໂຕໃຫຍ່ກວ່າ ແຕ່ພວກເຮົາກໍຮູ້ວ່າສັກກະຍະພາບເຮົາກໍບໍ່ເຖິງ ແຕ່ວ່າຕີນ ບານຕີນຕໍ່ຕີນເຮົາກໍດີເນາະ. ໂຈເດ ເປັນຈັ່ງໃດ? ກະຈຸດແຂງຂອງພວກເຮົາກະຄືທີ່ສາມຄົນເວົ້າມາເລີຍນະ ຄືໃຈເນາະ ເຖິງພວກເຮົາສັກກະຍະພາບອາດຈະດ້ອຍກວ່າເຂົາ ແຕ່ຈິດໃຈເຮົາຄິດຊິສູ້ເນາະ. ແລ້ວເຮົາຊິເຮັດຈັ່ງໃດບາດນີ້? ໃຈເຮົາຕ້ອງໃຫ້ມັນເຂັ້ມແຂງຈັ່ງໃດບາດນີ້? ຊິສູ້ຈັ່ງໃດ? ວາງແຜນຈັ່ງໃດ? ປັບປຸງຈັ່ງໃດຕໍ່ໜ້າ? ຢ່າງອື່ນເບິດກໍຄືເຮົາໄປເພື່ອຊາດ ແລ້ວກໍເພື່ອແຟນບານຊາວລາວເບິດທຸກຄົນເນາະ. ເຈົ້າ ຄືພວກເຮົາກໍກຳຈິດຕະສາດຂອງທີມພວກເຮົາກໍຄືກຳລັງໃຈ ແຮງໃຈ. ແນ່ນອນແລ້ວ ເວລາໄປລົງສະໜາມເນາະ ເຈີຄູ່ແຂ່ງທີ່ໂຕໃຫຍ່ກວ່າ ສັກກະຍະພາບໃຫຍ່ກວ່າ ກຳລັງໃຈ ແລ້ວທາງຄະນະນຳຂອງລາວເຮົາ ໂດຍສະເພາະແມ່ນທາງສະຫະພັນບານເຕະ ຫຼືວ່າທາງຄູຝຶກ ເພິ່ນໄດ້ໃຫ້ປຸກຂວັນ ແລະ ກຳລັງໃຈພວກເຮົາໃນແນວໃດແດ່ເຈົ້າ? ແລ້ວກ່ອນເຮົາຊິລົງແຕ່ລະແມັດເນາະ ທາງຫົວໜ້າຄະນະ ແລ້ວກະຄະນະສະຫະພັນບານເຕະແຫ່ງຊາດລາວ ເພິ່ນກະໃຫ້ກຳລັງໃຈນ້ອງໆວ່າເຮົາ ສິ່ງສຳຄັນ ເຮົາຈົ່ງຄິດເຖິງປະເທດຊາດມາອັນດັບໜຶ່ງເນາະ ເຮົາຢ່າໄປຄິດເຖິງເລື່ອງເງິນຄຳນຳແກ້ວຊື່ສຽງ ຖ້າເຮົາໄປຄິດເຖິງເລື່ອງພວກນີ້ ມັນຈະເຮັດໃຫ້ທຸກຢ່າງບໍ່ດີ. ສະນັ້ນແຫຼະ ເພິ່ນກໍພະຍາຍາມບອກໃຫ້ນ້ອງໃຫ້ໃຈສູ້ ເຖິງເຮົາຊິເປັນເດັກນ້ອຍຫຍັງກໍຢ່າ ເຖິງເຮົາຊິຮຸ່ນນ້ອຍຫຍັງກໍຢ່າ ເຮົາຕ້ອງສູ້ເພື່ອປະເທດຊາດເນາະ. ເພິ່ນກໍໃຫ້ກຳລັງໃຈຫຼາຍໆສິ່ງຫຼາຍໆຢ່າງເລີຍແຫຼະ ໃນໄປໃນການນີ້ ເຈົ້າ ມັນກໍເຮັດໃຫ້ນ້ອງໆນີ້ມີກຳລັງໃຈຮືເຫີມ ທີ່ຢາກເຮັດເພື່ອປະເທດຊາດ. ເຈົ້າ ເຈົ້າ ກໍເຫັນວ່າມີຫຼາຍຜູ້ສະໜັບສະໜູນອັດສີດເງິນເຂົ້າມາ ເພື່ອວ່າສ້າງຂວັນ ແລະ ກຳລັງໃຈໃຫ້ບັນດານັກກິລາຂອງພວກເຮົານີ້. ໃຫ້ໂຄ້ດຕອງປຽບທຽບໜ້ອຍໜຶ່ງເນາະ ລະຫວ່າງ U17 ສະໄໝໂຄ້ດຕອງເຕະໄປແຂ່ງກັບສະໄໝນີ້ ເຫັນວ່າເຂົາເຈົ້າມີການພັດທະນາຂຶ້ນບໍ່ ຫຼືວ່າຍັງຢູ່ບ່ອນເກົ່າ ຫຼືຈັ່ງໃດ? ສຳລັບຂ້າພະເຈົ້າຄິດວ່າໃນສະໄໝກັບຂ້າພະເຈົ້າເຕະກັບຕອນນີ້ເນາະ ຄືສະໄໝຂ້າພະເຈົ້າເຕະສ່ວນຫຼາຍມັນໃຊ້ແຕ່ວ່າພະລະກຳລັງ ພະລະກຳລັງຢ່າງດຽວ ເອົາແຮງສູ້ ແຮງສູ້. ແຕ່ປັດຈຸບັນນີ້ມັນຜ່ານ ທຸກຢ່າງມັນປ່ຽນໄປເບິດ ເພາະວ່າເຈົ້າຊິມີພະລະກຳລັງຢ່າງດຽວກໍບໍ່ໄດ້ ເຈົ້າຕ້ອງມີແທັກຕິກອີກ ເຈົ້າຊິມີແທັກຕິກຢ່າງດຽວບໍ່ໄດ້ ຕ້ອງມີຄວາມສາມາດຫຼາຍໆສິ່ງຫຼາຍໆຢ່າງນັ້ນແຫຼະ. ເຖິງປັດຈຸບັນນີ້ມັນບໍ່ແມ່ນວ່າ ບານເຕະ ເວົ້າເລື່ອງອາຫານການກິນ ການຫຼັບການນອນ ອັນນີ້ສຳຄັນທີ່ສຸດເນາະ. ມັນກໍເລີຍ ປັດຈຸບັນນີ້ມັນກໍເລີຍແຕກຕ່າງກັບເທື່ອກ່ອນຫຼາຍເນາະ. ແຕ່ຖ້າເຮົາຢາກໄປໄກກວ່ານີ້ເນາະ ເຮົາຕ້ອງເຫັນ ເຮົາຕ້ອງເບິ່ງປະເທດທີ່ເຂົາພັດທະນາ ວ່າເປັນຫຍັງປະເທດເຂົາຄືພັດທະນາ ແລ້ວເປັນຫຍັງເຮົາຄືເຮັດບໍ່ໄດ້ເນາະ. ຂ້າພະເຈົ້າກໍບໍ່ຕ້ອງເບິ່ງໄກໆ ຄືຢ່າງປະເທດໃນອາຊຽນເຮົານີ້ເນາະ ຄືຢ່າງຫວຽດນາມເນາະ ໄທ ມາເລ ອິນໂດ ວ່າເປັນຫຍັງເຂົາຄືກ້າວກະໂດດຂ້າມໄດ້. ສະນັ້ນເຮົາກໍຕ້ອງເອົາບົດຮຽນທີ່ເຮົາໄປຮຽນຮູ້ມານະ ມາພັດທະນາບ້ານເຮົາ. ບໍ່ແມ່ນວ່າເດັກນ້ອຍບ້ານເຮົາບໍ່ເກັ່ງ, ເດັກນ້ອຍບ້ານເຮົາເກັ່ງ ແຕ່ບາງເທື່ອເຮົາອາດຈະສອນໃນທາງທີ່ບໍ່ຖືກຕ້ອງເນາະ. ສະນັ້ນຢາກໃຫ້ສະໂມສອນໃນປະເທດລາວເຮົານີ້ພະຍາຍາມພັດທະນາຊ່ວຍກັນເນາະ. ເຊື່ອວ່າມື້ໃດມື້ໜຶ່ງມັນຕ້ອງເປັນມື້ຂອງເຮົາເນາະ, ຂ້າພະເຈົ້າເຊື່ອວ່າ. ເຈົ້າ ນະ ກໍເປັນອີກສິ່ງໜຶ່ງທີ່ຢັ້ງຢືນໃຫ້ເຫັນ ເພາະວ່າໂຄດຕອກນີ້ກໍກິ້ງເກືອກເຫຼືອກັບອັນບານເຕະນີ້. ໂອ້ ເປັນທັງໂຄດ ເປັນທັງອະດີດນັກກິລາແດ່. ແມ່ນ ອັນນະ ຄວາມມີວິໄນແມ່ນບໍ່ໂຄດຕອກ? ແມ່ນ ຕ້ອງໄດ້ຈັດເປັນບຸລິມະສິດອັນດັບໜຶ່ງເລີຍ. ຖືກຕ້ອງ ຄວາມມີວິໄນແມ່ນບໍ່? ຖືກຕ້ອງ ເຈົ້າ. ຢາກໃຫ້ໂຄດຕອກຂອບໃຈພາກສ່ວນໃດເປັນພິເສດບໍ່ ທີ່ໄດ້ໄປຮ່ວມການແຂ່ງຂັນໃນຄັ້ງນີ້? ເຈົ້າ ກ່ອນອື່ນເບິດກໍຕ້ອງຂອບໃຈທາງສະຫະພັນບານເຕະແຫ່ງຊາດລາວເນາະ ທີ່ໃຫ້ໂອກາດຂ້າພະເຈົ້າ ໃຫ້ໂອກາດນ້ອງໆທຸກຄົນໄດ້ໂຊສັກກະຍະພາບເນາະ. ກໍຄືຂ້າພະເຈົ້າວ່າ ຕອນນີ້ສະຫະພັນບານເຕະເພິ່ນກໍເປີດກວ້າງເນາະ ທຸກຄົນທີ່ຢູ່ແຂວງໃດກໍມີໂອກາດທີມຊາດ ແລະກໍຈຶ່ງຈະຂອບໃຈຜູ້ສະໜັບສະໜູນເນາະ ບໍ່ວ່າຈະເປັນພາກລັດ ແລະພາກເອກະຊົນນະ ທີ່ສະໜັບສະໜູນນ້ອງໆໃນຄັ້ງນີ້. ຂ້າພະເຈົ້າກໍຕ້ອງຂອບໃຈນ້ຳໃຈອັນງົດງາມຂອງເພິ່ນເນາະ. ກໍແນ່ນອນວ່າເຮົາຈະພະຍາຍາມເນາະ ພັດທະນາຕົວເອງອີກໄປເລື້ອຍໆ. ເຊື່ອແນ່ວ່າມື້ໃດມື້ໜຶ່ງເຮົາຈະເຮັດສຳເລັດໄດ້. ເຈົ້າ ເຈົ້າ ນ້ອງໆລູກຫຼານເດ ຢາກຂອບໃຈຜູ້ໃດເປັນພິເສດບໍ່? ເອົາຕາງໜ້າ ໃຫ້ອ້າຍຕາງໜ້າຂອບໃຈ ເພາະວ່າທາງຫຼັງເຊຍຢູ່. ຂອບໃຈໃຜເປັນພິເສດບໍ່ລູກ ໃນການໄປແຂ່ງຂັນໃນຄັ້ງນີ້? ເວົ້າໂລດ ບໍ່ເປັນຫຍັງລູກ. ຂອບໃຈສະຫະພັນບານເຕະທີ່ມອບໂອກາດໃຫ້ໄປແຂ່ງຂັນໃນຄັ້ງນີ້. ເຈົ້າ ແລະພວກທີມງານສະຕາຟໂຄດ. ເອົ້າ ໄຕກໍຄືຊິຢາກເວົ້າ ເວົ້າໜ້ອຍໜຶ່ງລູກ ໃກ້ຊິໝົດເວລາແລ້ວ. ເອົາ ເວົ້າລູກ. ກໍຢາກຂອບໃຈສະຫະພັນບານເຕະແຫ່ງຊາດລາວເນາະ ທີ່ໄດ້ມອບໂອກາດນີ້ໃຫ້ ແລ້ວກໍທັງທີມງານສະຕາຟໂຄດທຸກໆຄົນເນາະ ທີ່ໄດ້ຄອຍບອກ ຄອຍສອນທຸກສິ່ງທຸກຢ່າງ ທັງໃນສະໜາມ ແລະກໍນອກສະໜາມ. ເຈົ້າ ກໍຖືວ່າການໄປແຂ່ງຂັນໃນຄັ້ງນີ້ ທັງເປັນບົດຮຽນ ທັງໄດ້ເປີດໜ້າໃໝ່ສຳລັບວົງການກິລາລາວ U17 ທີ່ສາມາດເຂົ້າໄປຮອບສີ່ທີມສຸດທ້າຍໄດ້. ເຖິງແມ່ນວ່າຈະບໍ່ຮອດຮອບຊະນະເລີດກໍຕາມແຕ່ ແຕ່ວ່າໂຕນີ້ກໍເປັນການຢັ້ງຢືນເຫັນສັກກະຍະພາບຂອງນັກກິລາລາວ, ການນຳພາຂອງທາງສະຫະພັນບານເຕະແດ່, ທາງໂຄດແດ່, ທາງຜູ້ຊີ້ນຳຕ່າງໆ. ອັນນີ້ຖືວ່າເປັນໃບໜ້າໃບຕາໃໝ່. ທາງລາຍການພວກເຮົາກໍຂໍຂອບໃຈ ໄດ້ມອບຂະໜົມລາວໃຫ້ກັບບັນດານັກກິລາຂອງການແຂ່ງຂັນໃນຄັ້ງນີ້. ຫົວເຊມຫິວເຂົ້າເລີຍ. ແລະຈະມີການສຳພາດທີ່ດີ ມີໄດ້ນ້ຳດື່ມຫົວເສືອ ບໍລິສັດເບຍລາວໃຫ້ການສະໜັບສະໜູນ, ບໍລິສັດບລູກຣາສ ແລະ ລາຟອເຣໃຫ້ການສະໜັບສະໜູນດີໆຕະຫຼອດມາ. ພວກເຮົາຫວັງວ່າຈະເຫັນໃບໜ້າໃໝ່ສຳລັບວົງການກິລາລາວ ໂດຍສະເພາະແມ່ນສະຫະພັນບານເຕະ ທີ່ເພິ່ນພະຍາຍາມປຸກລະດົມຂົນຂວາຍ ແລະກະວາງແຜນຕ່າງໆ ໃຫ້ພັດທະນາວົງການກິລາລາວພວກເຮົານີ້ ໃຫ້ໄປສູ່ລະດັບທີ່ສູງສຸດ ແລະກະເປັນໃບໜ້າໃບຕາໃໝ່ສຳລັບປະເທດລາວຂອງພວກເຮົາ. ພວກເຮົາຈະຈາກກັນໄປກ່ອນ, ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ແລະ ທ່ານຜູ້ຊົມ ນີ້ຖືວ່າເປັນການສຳພາດຂອງທາງວິທະຍຸກະຈາຍສຽງແຫ່ງຊາດຕໍ່ U17 ຄະນະສະຕາຟໂຄ້ດຫຍັງຕ່າງໆ ທີ່ເພິ່ນໄດ້ໃຫ້ຮູ້ກ່ຽວກັບຂໍ້ມູນລະອຽດຕ່າງໆ ຂອງການແຂ່ງຂັນໃນຄັ້ງນີ້ ຢູ່ທີ່ປະເທດອິນໂດເນເຊຍ. ເຮົາກໍສາມາດຄວ້າອັນດັບທີ 4 ມາຄອງ ກໍຖືວ່າເປັນຜົນງານທີ່ໂດດເດັ່ນ ແລະ ກໍໜ້າພໍໃຈ. ແຕ່ສິ່ງທີ່ສຳຄັນທີ່ສຸດ ເພິ່ນຈະມີການຄັດເລືອກທີມຊາດລາວ ເພິ່ນວ່າຈະຢູ່ແຫ່ງຫົນໃດ ໃນມຸມໃດຂອງປະເທດຊາດບ້ານເມືອງລາວເຮົານີ້ກໍແລ້ວແຕ່ ຖ້າຫາກວ່າເຈົ້າມີຄວາມສາມາດ ເຈົ້າມີພອນສະຫວັນ ເຈົ້າເປັນຄົນໜຶ່ງທີ່ມີຄວາມພ້ອມທາງດ້ານກິລາເຕະບານ ເຈົ້າອາດຈະຖືກຄັດເລືອກ ຂໍແຕ່ວ່າເຈົ້າໂຊສີມືອອກມາໃຫ້ເພິ່ນເຫັນ ແລ້ວກໍເພິ່ນຈະພະຍາຍາມຄັດໃຫ້ໄດ້ເຖິງເພັດງາມໆ ຕໍ່ໃຫ້ຢູ່ໃນຕົມ ເພິ່ນກໍຈະຂຸດຄົ້ນຂຶ້ນມາໃຫ້ເຫັນໃຫ້ໄດ້ ເພື່ອປະກອບສ່ວນໃນການພັດທະນາກິລາເຕະບານ ແລະ ກໍເພື່ອຮັບຜິດຊອບກ່ຽວກັບເລື່ອງກິລາເຕະບານ ໂດຍສະເພາະແມ່ນຮັບໃຊ້ຊາດນີ້ແຫຼະເຈົ້າທ່ານຜູ້ຊົມ. ເອົາ ເປັນກຳລັງໃຈໃຫ້ ບໍ່ວ່າຈະເປັນທີມຊາດລາວຢູ່ໃດກໍແລ້ວແຕ່ ຂໍໃຫ້ສູ້ຕໍ່ໄປ.